ສຳລັບປະຫວັດຂອງເລື່ອງນີ້ກໍມີຄົນຜູກຄໍຕາຍເນາະ. ວ້າວ ດຽວ ໂອ້ຍ ຕົກໃຈ ຕົກແມ່. ສົມລະ ວັນນີ້ຢູ່ໃນຊ່ວງປະສົບການລ່າທ້າຜີ ເຊິ່ງເປັນຫໍພັກຮ້າງເນາະ ເປັນຂອງນັກກິລາໃນສະໄໝກ່ອນ ສະໄໝຍຸກ 1999 ເນາະ. ຕາມມາເນາະ ພາບເປັນແນວໃດເນາະ. ສະພາບຫ້ອງດັ່ງກ່າວກະຄ່ອນຂ້າງຊິເກົ່າແກ່ເນາະ. ຣີວິວໄປເທົ່ານັ້ນ. ອັນນີ້ກໍເປັນທາງດ້ານຢາສີຟັນ ຢາສີຟັນນີ້ກໍມີແມງມຸມເຕັມເລີຍເນາະ ກະຄ່ອນຂ້າງເນາະ. ບັນຍາກາດກະເປັນຕາຂົນຫົວລຸກຂະໜາດເນາະທ່ານຜູ້ຊົມເນາະ. ເປັນຕາຢ້ານເນາະ. ອັນນີ້ກໍເປັນທາງດ້ານວິດຂີ້ເນາະ. ນີ້ ເຫັນຢູ່ບໍ່ເອີຍ? ເນາະ ເປັນຕາຂົນຫົວລຸກອີ່ຫຼີທ່ານຜູ້ຊົມເອີຍ. ຖ່າຍເອົາບັນຍາກາດ. ເປັນບ່ອນເຂົາຖ່າຍເນາະ ບ່ອນລະບາຍອາກາດກະເກົ່າໆ ໂຄດເກົ່າເລີຍ. ອັນນັ້ນເປັນຫ້ອງນ້ຳເນາະ ສ່ວນຫ້ອງນີ້ກໍຊິເປັນຫ້ອງຫຍັງວະ? ຫ້ອງຫຍັງນີ້ວະ? ໜ້າຈະເປັນຫ້ອງເກັບຂອງນະ ເກັບຂອງເນາະ. ເບິ່ງຈາກສະພາບກະເກົ່າແກ່ເກີນ ຜູ້ຂ້າກໍບໍ່ກ້າເຂົ້າໄປເລີຍ ມືດເກີນ ເຮົາບໍ່ເຂົ້າໄປ. ສຳລັບປະຫວັດ ເຮົາຊິບອກ ສຳລັບປະຫວັດຂອງຕຶກນີ້ກະມີຄົນຜູກຄໍຕາຍເນາະ. ວ້າວ ດຽວ ຊັ້ນສອງແລ້ວເນາະ ແລ້ວເຮົາກະຊິຂຶ້ນທາງດ້ານຊັ້ນສອງເນາະ. ໂອ້ຍ ຕົກໃຈ ຕົກແມ່ ໂອ້ຍ ຕົກໃຈ ພາຕົກໃຈເນາະ ຂຶ້ນມາເນາະ. ສຽວສົດເອີຍ. ເນາະ ຕອນນີ້ເຮົາກໍຂຶ້ນມາຮອດຊັ້ນສອງເປັນທີ່ຮຽບຮ້ອຍເນາະ. ນີ້ກໍເປັນເຄື່ອງເກົ່າໆເນາະ ນີ້ກໍເປັນທັງຜ້າເນາະ ແລະ ກຳມະໝັນ ສີເກົ່າໆ. ອັນນີ້ຊິເປັນຫ້ອງນອນເລີຍ ໂດຍຊັດເຈນເລີຍເນາະ. ແຮງສຽວ ເຮົາຊິອອກໄປເນາະ ສຽວເກີນ. ຈົບເລີຍ ຈົບການຣີວິວພຽງເທົ່ານີ້. ຍັງ ຍັງ ຂ້ອຍຈະເດີນທາງນີ້ເລີຍ ລາບານເຕະ. ນີ້ກໍເປັນຊາກແຟນນະ. ສ່ວນຫ້ອງນີ້ຍັງຊິເຂົ້າບໍ່ໄດ້ເນາະ ເພາະວ່າເຂົາລັອກເນາະ ເຮົາບໍ່ກ້າໄຂເນາະ. ເນາະ ການຣີວິວສຳລັບຫໍຮ້າງກະຂໍຈົບພຽງເທົ່ານີ້ເນາະ. ເນາະ ມື້ນີ້ກະຂໍລາພຽງເທົ່ານີ້ເນາະ. ຈາກພິທີກອນໃນມື້ນີ້ກະຂ້າພະເຈົ້າເອງເນາະ ມີຊື່ວ່າທ້າວສັນຍາເນາະ. ສ່ວນມືກ້ອງຕາກ້ອງຂອງເຮົາກະທ້າວສາຍພອນໄຊ ຂໍຂອບໃຈຫຼາຍໆເນາະ. ຄລິບນີ້ກະຂໍຈົບພຽງເທົ່ານີ້ເນາະ. ຄັນໃຜເບິ່ງແລ້ວກະກົດໄລ ກົດແຊ ຊັບສະໄຄຣບ໌ ກົດກະດິ່ງເນາະ. ສະບາຍດີ.